ນີ້ແຫຼະປະເທດໄທພີ່ນ້ອງ ສູ່ຄູ່ສູ່ຄົນ. ນີ້ພີ່ນ້ອງ ນີ້ເປັນຖະໜົນຫົນທາງທີ່ວ່າຊອຍເຂົ້າໝູ່ບ້ານເນາະ ເປັນທາງນ້ອຍໆ ແຕ່ວ່າເພິ່ນນີ້ປູຄອນກຣີດ ປູຊີເມັນຢ່າງດີນະພີ່ນ້ອງນະ. ນີ້ແຫຼະປະເທດເພິ່ນ ເມືອງເພິ່ນ ພີ່ນ້ອງເອີຍ. ເບິ່ງນີ້ ຖະໜົນຫົນທາງນີ້ ແບບວ່າໄປສະບາຍນະພີ່ນ້ອງ ແລ່ນກາງຄືນກໍແບບວ່າສະດວກພີ່ນ້ອງເອີຍ. ນີ້ ປະມານນີ້ແຫຼະພີ່ນ້ອງ. ອັນນີ້ເປັນຊອຍເຂົ້າໝູ່ບ້ານນ້ອຍໆເນາະພີ່ນ້ອງເນາະ ແຕ່ວ່າເພິ່ນນີ້ເຮັດເສັ້ນທາງນີ້ແບບວ່າຢ່າງດີຢ່າງງາມພີ່ນ້ອງເອີຍ. ຜູ້ໃດມາເຫັນກໍແບບວ່າຊື່ນຊົມນະຄັບຜົມ ພີ່ນ້ອງ ປະເທດໄທ. ນີ້ແຫຼະພີ່ນ້ອງ ຄວາມຈິງ ຄວາມເປັນຈິງ ຄວາມກ້າວໜ້າຂອງຄົນໄທນະພີ່ນ້ອງນະ. ພາກັນເບິ່ງເອົາພີ່ນ້ອງເອີຍ. ນີ້ຊິເປັນຊອຍນ້ອຍໆ ພີ່ນ້ອງເອີຍ ເພິ່ນເຮັດນີ້ເນາະ ຖະໜົນຫົນທາງເບິ່ງ ແລ້ວເພິ່ນກໍຊິປູຄອນກຣີດຢ່າງດີນະພີ່ນ້ອງນະ. ປາດໂທ້ ພີ່ນ້ອງເອີຍ ບ່າວວິນບໍ່ເຄີຍພໍ້ ບໍ່ເຄີຍເຫັນ ມາເຫັນປະເທດໄທ ໂອ້ໂຫ ຄວາມພັດທະນາຂອງເພິ່ນນີ້ຖືວ່າອະລັງການພີ່ນ້ອງເອີຍ. ຂະໜາດຊອຍເຂົ້າໝູ່ບ້ານເນາະ ເພິ່ນຍັງແບບປູຄອນກຣີດ ຍັງເຮັດຢ່າງດີເລີຍເນາະພີ່ນ້ອງເນາະ. ໂອ້ໂຫ ຢ່າງອື່ນນີ້ບໍ່ຕ້ອງເວົ້າເລີຍພີ່ນ້ອງ ບໍ່ຕ້ອງພູດເຖິງເລີຍ ແບບວ່າ ໂອ້ໂຫ ສຸດຍອດພີ່ນ້ອງ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຄູ່ສູ່ຄົນຄັບຜົມ. ມາພົບພໍ້ກັບວິນ ບ່າວລາວຄົນເກົ່າຄົນເດີມພີ່ນ້ອງ. ມື້ນີ້ກະມາພົບພໍ້ກັນອີກຄືເກົ່າເນາະພີ່ນ້ອງເນາະ ອີກໜຶ່ງວັນໜຶ່ງມື້ເນາະພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍລຸງປ້ານ້າອາຢູ່ຕ່າງປະເທດນຳເນາະພີ່ນ້ອງເນາະ ທີ່ຄອຍຕິດຕາມຊົມວິນບ່າວລາວ. ມື້ນີ້ບ່າວວິນກະມີເລື່ອງລາວ ມີເສັ້ນທາງປູຄອນກຣີດເນາະ ຖະໜົນຫົນທາງຢູ່ໃນປະເທດໄທ ຢູ່ໃນໝູ່ບ້ານເນາະພີ່ນ້ອງເນາະ ຕາມຫົນທາງເຂົ້າຊອຍນ້ອຍໆ ພີ່ນ້ອງເນາະ. ແຕ່ວ່າການເຂົ້າທາງຂອງເພິ່ນນີ້ ການທາງເຂົ້າໝູ່ບ້ານເພິ່ນນີ້ ໂອ້ໂຫ ພີ່ນ້ອງ ມື້ນີ້ບ່າວວິນຊິໃຫ້ພີ່ນ້ອງມາເບິ່ງເອົາ ພີ່ນ້ອງເອີຍ. ໂອ້ໂຫ ຄວາມເປັນຈິງ ນີ້ແຫຼະຄວາມເປັນຈິງຂອງປະເທດໄທນະພີ່ນ້ອງນະ. ບ້ານເຮົາມີບໍ່ພີ່ນ້ອງແບບນີ້ ທາງເຂົ້າໝູ່ບ້ານຊິປູຄອນກຣີດ ຊິເປັນຊີເມັນ ບ້ານເຮົາມີບໍ່? ຜູ້ໃດຮູ້ ຜູ້ໃດມີ ຄອມເມັນມາບອກແດ່ເດີພີ່ນ້ອງເດີ. ບ່າວວິນກໍບໍ່ເຄີຍເຫັນເນາະ ຢູ່ບ້ານເຮົາບໍ່ມີຖະໜົນຫົນທາງເຂົ້າໝູ່ບ້ານ ກາງບ້ານ ກໍຊິມີປູຄອນກຣີດແບບນີ້ບໍ່ເນາະ ຫຼືວ່າມີ? ອັນນີ້ບ່າວວິນກໍບໍ່ຮູ້ ເພາະວ່າບ່າວວິນກໍບໍ່ເຄີຍເຫັນຄືກັນເນາະພີ່ນ້ອງເນາະ. ມື້ນີ້ກໍບ່າວວິນກໍມາຖ່າຍໃຫ້ພີ່ນ້ອງເບິ່ງອີກຄືເກົ່າພີ່ນ້ອງເອີຍ. ນີ້ພີ່ນ້ອງເບິ່ງເອົາພີ່ນ້ອງ ແລະອັນນີ້ທີ່ແດງໆນີ້ນະພີ່ນ້ອງນະ ພີ່ນ້ອງເຫັນແດງໆນີ້ທີ່ເນາະ ອັນນີ້ນະມັນຊິເປັນ ບ່າວວິນກໍບໍ່ຮູ້ຄືກັນພີ່ນ້ອງເອີຍ. ມັນຄືອີ່ຫຍັງພີ່ນ້ອງນີ້ ບ່າວວິນບໍ່ຮູ້ ບ່າວວິນງົງນະພີ່ນ້ອງ ບ່າວວິນບໍ່ເຄີຍເຫັນ. ຜູ້ໃດຮູ້ບອກແດ່ເດີພີ່ນ້ອງເດີ ມັນຄືອີ່ຫຍັງອັນນີ້. ແຕ່ບ່າວວິນຍ່າງໄປຕາມຫົນທາງປະເທດໄທເນາະ ຕາມຖະໜົນ ຕາມຫຍັງ ຕາມຊອກ ຕາມຊອຍ ຕາມໝູ່ບ້ານນີ້ ສ່ວນມາກນີ້ ບ່າວວິນຊິເຫັນແຕ່ແດງໆນີ້ ຫຼັກແດງໆນີ້ ເຫຼັກແດງໆນີ້ເນາະ ແຕ່ບໍ່ຮູ້ວ່າມັນເປັນອີ່ຫຍັງພີ່ນ້ອງ ບ່າວວິນງົງ ແລ້ວກໍລ່າມໂສ້ໄວ້ລຽບຮ້ອຍນີ້ພີ່ນ້ອງເອີຍ. ຖ້າຫາກວ່າຢູ່ບ້ານເຮົາ ຢູ່ປະເທດລາວເຮົານີ້ ຂ້ອຍວ່ານີ້ບໍ່ເຫຼືອໃດ໋ ໂສ້ອັນນີ້ ເຫຼັກອັນນີ້ນະ ບໍ່ເຫຼືອ ບໍ່ເຫຼືອຍ້ອນຫຍັງ? ບໍ່ເຫຼືອຍ້ອນໂຈນເຂົາລັກເນາະພີ່ນ້ອງ ແບບວ່າພວກໂຈນ ຫຼືວ່າພວກຂະໂມຍເຫຼັກ ມັກລັກເລັກລັກນ້ອຍນະ ແບບວ່າມັກເອົາຂອງສະສົມໄວ້ແລ້ວກໍໄປຂາຍຫັ້ນນະ ພວກໂຈນຫັ້ນນະ ພວກຂີ້ໝ້າຂີ້ກາວຫັ້ນແຫຼະ. ແຕ່ວ່າຢູ່ປະເທດໄທນີ້ ໂອ້ໂຫ ພີ່ນ້ອງ ຢູ່ແບບໃດກໍແບບນັ້ນນະພີ່ນ້ອງນະ ແບບບໍ່ມີໃຜແຕະຕ້ອງ ບໍ່ມີໃຜເອົາໄປເລີຍນະພີ່ນ້ອງນະ. ບ່າວວິນກໍບໍ່ຮູ້ຄືກັນ ມັນຄືອີ່ຫຍັງພີ່ນ້ອງນີ້ນະ ແດງໆນີ້ນະ ຜູ້ໃດຮູ້ກໍບອກເດີພີ່ນ້ອງເດີ ບ່າວວິນບໍ່ຮູ້ໃດ໋ພີ່ນ້ອງເອີຍ ມັນຄືອີ່ຫຍັງນີ້ ປາດໂທ້ ຖ້າຢູ່ບ້ານເຮົານີ້ ຄົນເຫັນນີ້ເນາະ ຕາມສາຍທາງນີ້ ຂ້ອຍວ່າບໍ່ເຫຼືອ ໄວລຸ້ນເຫັນຢູ່ບ້ານເຮົາໃດ໋ ຢູ່ລາວເຮົານີ້ ຂ້ອຍວ່າເຈີເລື່ອຍ ເຈີໃບຕັດເຂົາລຽບຮ້ອຍແລ້ວນີ້ ເຂົາຫາມແບກໄປຂາຍເບິດແລ້ວນີ້ ອີ່ຫຼີພີ່ນ້ອງເອີຍ ບ້ານເຮົານະບໍ່ເຫຼືອ ແຕ່ວ່າປະເທດໄທນີ້ ໂອ້ໂຫ ພີ່ນ້ອງເອີຍ ປະໄວ້ໝ່ອງໃດກໍຍັງສ່ຳເກົ່າ ພີ່ນ້ອງເອີຍ ບໍ່ຫາຍ ພີ່ນ້ອງເອີຍ. ຫຼືວ່າອັນນີ້ບ່າວວິນກໍບໍ່ຮູ້ເນາະວ່າມັນຄືອີ່ຫຍັງພີ່ນ້ອງ ພີ່ນ້ອງຮູ້ກໍບອກເດີພີ່ນ້ອງເດີ ມັນຄືອີ່ຫຍັງ ບ່າວວິນເຫັນຕະຫຼອດແຫຼະອັນນີ້ນະ ແຕ່ວ່າບ່າວວິນບໍ່ຮູ້ນະວ່າມັນຄືອີ່ຫຍັງ ກໍບໍ່ຮູ້ລາຍລະອຽດຄືກັນ ແຕ່ບ່າວວິນເຄີຍເຫັນແບບວ່າ ອີ່ຫຍັງ ຫຍັງເຂົາເອີ້ນນະ ຕໍ່ສາຍນ້ຳ ອາດຈະເປັນສາຍນ້ຳດັບເພີງ ອາດຈະເປັນບໍ່ນ້ຳດັບເພີງຫຼືເປົ່າພີ່ນ້ອງ ອັນນີ້ບ່າວວິນກໍບໍ່ຮູ້ຄືກັນນະພີ່ນ້ອງເນາະ ແຕ່ຜູ້ໃດຮູ້ກໍເມັ້ນເຂົ້າມາບອກເດີພີ່ນ້ອງເດີ ບ່າວວິນບໍ່ຮູ້ອີ່ຫຼີພີ່ນ້ອງເອີຍ. ບ່າວວິນກໍບໍ່ເຄີຍເຫັນເນາະ ຢູ່ບ້ານບ່າວວິນບໍ່ມີພີ່ນ້ອງເອີຍ ແບບນີ້ນະ ຫຼັກແດງໆນີ້ນະ ເປັນ ປັນນ້ຳ ເຮັດຫຍັງແບບນີ້ ຢູ່ກາງຖະໜົນແບບນີ້ຫັ້ນນະ ມັນຄືຫຍັງພີ່ນ້ອງ? ງົງຫຼາຍພີ່ນ້ອງເອີຍ. ນີ້ໆໆ ມັນຄືຫຍັງພີ່ນ້ອງ? ບອກແດ່ເດີພີ່ນ້ອງເດີ ຜູ້ໃດຮູ້ກະ FC ທັງຫຼາຍຮູ້ຈັກກະກ່ຽວກັບດ້ານນີ້ເນາະ ກໍບອກກັນແດ່ພີ່ນ້ອງເອີຍ. ບ່າວວິນນີ້ກໍຍອມແລ້ວແຫຼະວ່າໂງ່ຫຼາຍ ບ່າວວິນກໍບໍ່ຮູ້ຈັກເນາະພີ່ນ້ອງ. ລັກສະນະນີ້ຕັນເຕີບໄດ໋ນີ້ນະ ຫຼາຍໂລ ປຽບທຽບຫັ້ນນະ ປຽບທຽບກັບເຫຼັກທີ່ເຂົາເອົາໄປໃຊ້ງານວ່າຈັ່ງຊີ້ນະ ຫຼາຍໂລຢູ່ເດ້ນີ້. ຖ້າວ່າບ້ານເຮົາເຫັນນີ້ ໄວລຸ້ນຂີ່ມ້າຂີ່ກາວນີ້ ແບບວ່າຢູ່ບ້ານເຮົາ ບ້ານນອກບ້ານນານີ້ ຢູ່ລາວນີ້ບໍ່ເຫຼືອໄດ໋ນີ້ ຕາມຫົນທາງນີ້ ເຈີເລື່ອຍແທ້ໆ ຂ້ອຍວ່າ ບໍ່ເຈີເລື່ອຍກໍເຈີລູກໝູເຂົາຕັດອີ່ຫຼີ. ແຕ່ວ່າຢູ່ປະເທດໄທນີ້ ສະແດງວ່າແດງໆນີ້ສຳຄັນທີ່ສຸດ ຂ້ອຍວ່າ ບໍ່ຫາຍບໍ່ໄປໃສ ສະແດງວ່າເປັນສິ່ງທີ່ສຳຄັນ ແບບວ່າ ອາດຈະມີຫຍັງບາງຢ່າງແຫຼະໄປ ຢູ່ຂ້າງໃນນີ້ ບ່າວວິນກໍບໍ່ຮູ້ຄືກັນເນາະພີ່ນ້ອງ. ມັນຄືອີ່ຫຍັງ ເຫັນເພິ່ນນີ້ລ່າມໂສ້ລ່າມຫຍັງໄວ້ລຽບຮ້ອຍຫັ້ນນະພີ່ນ້ອງ. ໂອ້ໂຫ ສະແດງວ່າສຳຄັນເນາະ ຜູ້ໃດຮູ້ກໍເມັ້ນເຂົ້າມາບອກແດ່ເດີພີ່ນ້ອງເດີ. ແຕ່ຈຳໄດ້ເທື່ອໜຶ່ງຕອນນັ້ນ ບ່າວວິນເຄີຍໄດ້ຍິນຢູ່ຄັ້ງໜຶ່ງເນາະວ່າ ໂຕນີ້ນະ ຄິດຫຍັງບໍ່ອອກພີ່ນ້ອງເອີຍ ບ່າວວິນຄິດກ່ອນເດີ. ອັນຫຍັງເຂົາເອີ້ນວ່າຫົວກະຈາຍ ກະຈາຍຫຍັງນີ້ແຫຼະ ກະຈາຍບາງຢ່າງນີ້ແຫຼະ ກະຈາຍນ້ຳບໍ ບ່າວວິນກໍບໍ່ຮູ້ຄືກັນ. ເພິ່ນວ່າຖ້າຫາກວ່າເກີດຄວາມສຸກເສີນ ເກີດເຫດອີ່ຫຍັງຂຶ້ນມາຕາມໝູ່ບ້ານ ຫຼືວ່າຕາມຖະໜົນຫົນທາງ ຕາມຊອຍນ້ອຍໆເນາະ ເພິ່ນວ່າ ສາມາດເອົານ້ຳ ເພິ່ນວ່າ ສາມາດເອົານ້ຳຢູ່ນີ້ ຢູ່ຫຼັກແດງໆນີ້ ຢູ່ປ້າຍແດງໆນີ້ ຫຼັກແດງໆນີ້ ເຫຼັກແດງໆນີ້ ສາມາດເອົານ້ຳຢູ່ໃນນີ້ໄດ້ ຕໍ່ໃສ່ລົດເລີຍ ເອົາສາຍຢາງຊ່ວມໃສ່ລົດເລີຍ ເພິ່ນວ່າ ແລ້ວກໍໄປດັບເພີງ. ອໍ ບ່າວວິນນຶກອອກແລ້ວພີ່ນ້ອງ ອັນນີ້ຄືຫົວກະຈາຍ ແບບວ່າຂ້າງໃນພຸ້ນອາດຈະເປັນນ້ຳພີ່ນ້ອງ ແລ້ວກໍໝ່ອງນີ້ອາດຈະເປັນແບບ ອາດຈະມີເຄື່ອງມືເນາະ ອາດຈະມີກຸນແຈຫຼືເປົ່າເນາະ ຕົວມັນເອງເນາະ ຊ່ວມໃສ່ ແລ້ວກໍຫັນໝູນອອກ ແລ້ວກໍເອົາສາຍສຽບເຂົ້າໄປ ແລ້ວກໍດູດນ້ຳຂຶ້ນມາລົດຫຼືເປົ່າເນາະພີ່ນ້ອງເນາະ. ບ່າວວິນເຄີຍເຫັນແລ້ວ ຈຳໄດ້ແລ້ວ ຈຳໄດ້ແລ້ວພີ່ນ້ອງ ບ່າວວິນເຄີຍເບິ່ງຢູ່ໃນຄລິບພີ່ນ້ອງເອີຍ. ປາດໂທ້ ປະເທດໄທແບບວ່າເພິ່ນນີ້ຄັກອີ່ຫຼີ ແບບວ່າລຽບຮ້ອຍ ຖ້າຫາກວ່າເກີດເຫດສຸກເສີນຫຍັງຂຶ້ນມາ ເພິ່ນນີ້ສາມາດເອົາທັນໃຈ ຊ່ອຍເຫຼືອໄດ້ ຊ່ອຍເຫຼືອພີ່ນ້ອງ ຫຼືວ່າຊ່ອຍເຫຼືອທີ່ເກີດເຫດແບບວ່າກະທັນຫັນພີ່ນ້ອງ. ປາດໂທ້ ປະເທດໄທນີ້ແຫຼະ ຄວາມພັດທະນາຂອງເພິ່ນ ຍອມ ຍອມພີ່ນ້ອງເອີຍ. ປາດໂທ້ ຖ້າຢູ່ບ້ານເຮົານີ້ບໍ່ມີນະພີ່ນ້ອງນະ ຫຼັກແດງໆນີ້ ບ້ານເຮົານີ້ຫາຍໂລດນີ້ ຫຼັກແດງໆນີ້ນະ ອີ່ຫຼີ ຫຼັກແດງໆນີ້ຫາຍໂລດພີ່ນ້ອງເອີຍ. ຫາຍຈັ່ງໃດ? ໄວລຸ້ນເຫັນນີ້ບໍ່ເຫຼືອ ບໍ່ຮອດສອງມື້ຂ້ອຍວ່າ ຖ້າຢູ່ບ້ານເຮົານະ ຖ້າຢູ່ລາວເຮົານະ ເຂົາຊິເອົາເລື່ອຍຕັດ ຊິເອົາລູກໝູມາເກ່ຍ ຕັດແລ້ວກໍໄປຂາຍ ແບບນີ້ເດ້ ຢູ່ບ້ານເຮົາເດ້. ຢູ່ໄທນີ້ ໂອ້ ເພິ່ນນີ້ຊ່ອຍກັນຮັກສາພີ່ນ້ອງເອີຍ ສິ່ງທີ່ມັນສຳຄັນ ສິ່ງທີ່ມັນຈຳເປັນເນາະພີ່ນ້ອງເນາະ. ປາດໂທ້ ຢູ່ປະເທດໄທນີ້ປອດໄພທີ່ສຸດພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງ ເບິ່ງນີ້ພີ່ນ້ອງ ຖະໜົນຫົນທາງເພິ່ນກໍເບິ່ງນີ້ ຖະໜົນຫົນທາງເຂົ້າຊອຍນັ້ນນະພີ່ນ້ອງ ເຂົ້າຊອຍໝູ່ບ້ານ ແລ້ວກະລອບໆຂ້າງກໍຊິມີແຕ່ຕົ້ນໄມ້ຕົ້ນຕອກເນາະ. ເພິ່ນຊິບໍ່ທຳລາຍນະພີ່ນ້ອງນະ ເພິ່ນຊິບໍ່ທຳລາຍ ແລະເພິ່ນຊິບໍ່ຖາງຖິ້ມເນາະ ເພິ່ນຊິບໍ່ຈູດຖິ້ມ. ຍ້ອນຫຍັງເພິ່ນປະໄວ້? ກໍຄືປະໄວ້ໃຫ້ມັນຂຽວ ໃຫ້ມັນງາມ ໃຫ້ມັນເປັນສິລະປະ ໃຫ້ມັນແບບວ່າທຳມະຊາດ ໃຫ້ມີຄວາມທຳມະຊາດຫັ້ນນະພີ່ນ້ອງ. ເພິ່ນຊິບໍ່ຍອມຕັດ ເພິ່ນຊິບໍ່ຍອມທຳລາຍພືດເນາະ ຫຼືວ່າຕົ້ນໄມ້ນັ້ນເອງເນາະພີ່ນ້ອງເນາະ. ເຫັນບໍ່ນີ້ພີ່ນ້ອງ ຖະໜົນຫົນທາງບ້ານເພິ່ນ ເມືອງເພິ່ນພີ່ນ້ອງເອີຍ ເບິ່ງ ນີ້ໆໆ ເປັນຊອຍເຂົ້າໝູ່ບ້ານ ໝູ່ບ້ານກະບໍ່ຫຼາຍຫຼັງໃນຂ້າງໃນ ແຕ່ວ່າເພິ່ນນີ້ເຮັດຖະໜົນຫົນທາງຢ່າງດີພີ່ນ້ອງເອີຍ. ປາດໂທ້ ນີ້ແຫຼະບ່າວວິນເຖິງແບບດີໃຈເນາະ ດີໃຈຫຍັງ? ດີໃຈຍ້ອນ ດີໃຈແທນຄົນໄທເນາະ ດີໃຈຕາມພີ່ນ້ອງຄົນໄທ ໄດ້ຖະໜົນຫົນທາງດີເນາະ ກໍຖືວ່າໂຊກດີຫຼາຍພີ່ນ້ອງເອີຍ. ຖ້າບ້ານບ່າວວິນໄດ້ແບບນີ້ ໂອ້ໂຫ ພີ່ນ້ອງເອີຍ ດີໃຈແລ້ວພີ່ນ້ອງເອີຍ. ເບິ່ງນີ້ ເບິ່ງນີ້ພີ່ນ້ອງ ໂອ້ຍ ສາຍຟົງສາຍໄຟພີ່ນ້ອງເອີຍນີ້ ຈັກສາຍ ຈັກເສັ້ນ ຈັກສາຍນີ້ ມັນບໍ່ມີການຊັອດ ບໍ່ມີການມັດ ບໍ່ມີການໄໝ້ອີກນະພີ່ນ້ອງນະ. ແລ້ວກໍໄຟທີ່ພີ່ນ້ອງເຫັນຮຸ່ງໆນີ້ກໍຮອດເວລາແລ້ວກໍຮຸ່ງເອງພີ່ນ້ອງເອີຍ. ຮອດເວລາມັນກໍແຈ້ງເອງ ຮຸ່ງເອງ ລຸກເອງ. ມັນແບບວ່າ ໃຜສັນຈອນມາຕາມຖະໜົນຫົນທາງນີ້ກໍປອດໄພ ແບບວ່າມັນສະຫວ່າງຕະຫຼອດເວລານະພີ່ນ້ອງນະ. ເບິ່ງສາຍໄຟນີ້ ຈັກສາຍຫຍັງແດ່ນີ້ ບໍ່ມີຊັອດ ບໍ່ມີການມັດ ບໍ່ມີການໄໝ້ ຄືເກົ່າພີ່ນ້ອງ. ຄວາມມາດຕະຖານຂອງເພິ່ນນີ້ມາ ໂອ້ຍ ພີ່ນ້ອງເອີຍ ປະເທດເພິ່ນນີ້ມີຄວາມສາມາດເຮັດອີ່ຫຼີພີ່ນ້ອງເອີຍ. ເບິ່ງນີ້ ທາງເຂົ້າໝູ່ບ້ານກໍປູຄອນກຣີດ ປູຊີເມັນຢ່າງດີ ລາດຊີເມັນຢ່າງດີ. ໂອ້ໂຫ ພີ່ນ້ອງ ບ່າວວິນກໍບໍ່ເຄີຍພໍ້ບໍ່ເຄີຍເຫັນພີ່ນ້ອງເອີຍ ເນາະພີ່ນ້ອງ. ຄລິບນີ້ກໍພີ່ນ້ອງຄິດເຫັນຈັ່ງໃດພີ່ນ້ອງເອີຍ? ເບິ່ງນີ້ ຖະໜົນຫົນທາງ ຢູ່ເທິງເສົາໄຟຟ້າເພິ່ນກໍຊິມີຫຼອດໄຟ ດອກໄຟ ສາຍໄຟຟ້າ ແບບວ່າມີຄວາມສະຫວ່າງຕະຫຼອດເວລາ. ເວົ້າງ່າຍໆ ຄືແບບວ່າອຳນວຍຄວາມສະດວກໃຫ້ຊາວບ້ານ ອຳນວຍຄວາມສະດວກໃຫ້ປະຊາຊົນ ແບບນີ້ໄດ໋ພີ່ນ້ອງ ປະເທດເພິ່ນໄດ໋. ເພິ່ນນີ້ຊ່ອຍກັນຮັກສາໄດ໋. ເຫັນປະເທດເພິ່ນແບບວ່າປອດໄພ ໄປໃສມາໃສກໍແບບວ່າປອດໄພ. ກ້ອງວົງຈອນນີ້ເຕັມພີ່ນ້ອງ. ພຸ້ນ ຢູ່ພຸ້ນມີກ້ອງວົງຈອນນະພີ່ນ້ອງນະ ພຸ້ນ ບ່ອນຫຼັກແດງໆ ບ່ອນເສົາຂາວໆນັ້ນ ມີກ້ອງວົງຈອນນະ ສາມສີ່ໜ່ວຍພຸ້ນນະ. ປາດໂທ້ ພີ່ນ້ອງເອີຍ ບ່າວວິນບໍ່ໜ້າເຊື່ອພີ່ນ້ອງເອີຍ. ເບິ່ງນີ້ ບ່າວວິນເຫັນກັບຕາແລ້ວກໍແບບວ່າ ໂອ້ ຈັ່ງໃດກໍຢາກມາຖ່າຍໃຫ້ພີ່ນ້ອງເຫັນນຳກັນພີ່ນ້ອງເອີຍ ກັບບັນຍາກາດອີກໜຶ່ງມື້ໜຶ່ງວັນເນາະພີ່ນ້ອງເນາະ ອີກຄລິບໜຶ່ງພີ່ນ້ອງເອີຍ. ຖືວ່າຄລິບນີ້ກໍຖືວ່າບໍ່ມີຫຍັງມາກມາຍ ອາດຈະເປັນເລື່ອງໄຮ້ສາລະແດ່ເນາະ ແຕ່ກໍມັນສາມາດມາເບິ່ງ ເຂົ້າມາເບິ່ງ ແລ້ວກໍມັນອາດຈະແບບຖືກໃຈພີ່ນ້ອງເອີຍ ແບບວ່າບ່າວວິນອະທິບາຍໄປ ມັນກໍບໍ່ຖືກປານໃດພີ່ນ້ອງເອີຍ ຖືກແດ່ບໍ່ຖືກແດ່ເນາະ. ຜູ້ໃດຮູ້ວ່າເສັ້ນທາງນີ້ເປັນຫຍັງເພິ່ນຕ້ອງປູແບບງາມໆ ຍ້ອນຫຍັງ ສາເຫດຫຍັງ ກໍຄືແບບວ່າຢາກໃຫ້ພີ່ນ້ອງ ຢາກໃຫ້ຊາວບ້ານນີ້ເດີນທາງສຳບາຍ ຢາກໃຫ້ລົດ ຢາກໃຫ້ລາງນີ້ແບບວ່າອຳນວຍຄວາມສະດວກໃຫ້ເພິ່ນ ບໍ່ຢາກໃຫ້ມີສິ່ງອັນຕະລາຍເກີດເຫດຂຶ້ນມານະພີ່ນ້ອງ. ເພິ່ນກໍເລີຍເຮັດແບບຢ່າງດີເລີຍເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຄລິບນີ້ຖ້າຫາກວ່າບ່າວວິນເວົ້າຫຍັງຜິດພາດໄປ ບ່າວວິນຕ້ອງກາບຂໍໂທດພໍ່ແມ່ພີ່ນ້ອງຫຼາຍໆຄົນເດີ ທີ່ເວົ້າຫຍັງຜິດພາດໄປເນາະ. ແລ້ວກໍຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ກົດເປັນການແຈ້ງເຕືອນຊ່ອງວິນບ່າວລາວແດ່ເດີພີ່ນ້ອງເອີຍ ເພື່ອບໍ່ພາດຄລິບໃໝ່ໆນະ ເປັນກຳລັງໃຈໃຫ້ບ່າວວິນແດ່ເດີພີ່ນ້ອງເດີ. ຊ່ວງນີ້ກໍບໍ່ຄ່ອຍໄດ້ເຮັດຄລິບນະພີ່ນ້ອງເນາະ. ສຳລັບຄລິບນີ້ບ່າວວິນຂໍອຳລາພີ່ນ້ອງໄປພຽງສ່ຳນີ້ເນາະ. ທັກທາຍສະບາຍດີພີ່ນ້ອງ.